ຊີວິດຄົນເຮົາບໍ່ມີຫຍັງຫຼາຍ, ວຽນວ່າຍຕາຍເກີດເປັນຂອງທຳມະດາ. ຈົ່ງໃຊ້ຊີວິດໃຫ້ມີຄວາມສຸກ, ເພາະເຮົາບໍ່ຮູ້ວ່າມື້ໃດຈະເປັນມື້ຈົບຂອງຊີວິດທີ່ມີຢູ່. ຄຳເວົ້ານີ້ເປັນຄຳທີ່ເລິກເຊິ່ງ, ຊຶ່ງສະທ້ອນເຖິງແນວຄິດທາງທຳມະຊາດຂອງຊີວິດ ແລະ ການຕັດສິນໃຈໃນການດຳເນີນຊີວິດປະຈຳວັນ. ຂໍ້ທີໜຶ່ງ, ຊີວິດຄົນເຮົາບໍ່ມີຫຍັງຫຼາຍ, ວຽນວ່າຍຕາຍເກີດເປັນຂອງທຳມະດາ. ສຳນວນນີ້ຊີ້ໃຫ້ເຫັນເຖິງຄວາມບໍ່ທ່ຽງ ຄືອະນິດຈັງຂອງຊີວິດ ຕາມຫຼັກພຸດທະສາສະໜາ ແລະ ຫຼັກທຳມະຊາດໂດຍທົ່ວໄປ. ໂດຍພື້ນຖານຂອງຄວາມເປັນຈິງແລ້ວ, ບໍ່ວ່າເຮົາຈະເກີດຢູ່ໃນສະຖານະໃດ, ມີຊັບສິນຫຼາຍ ຫຼື ໜ້ອຍ, ມີອຳນາດສູງ ຫຼື ຕ່ຳ, ທຸກຄົນລ້ວນແຕ່ຕ້ອງຜ່ານພົ້ນວົງຈອນຂອງການເກີດ, ແກ່, ເຈັບ ແລະ ຕາຍໄປຄືກັນໝົດ. ສະນັ້ນ, ການປ່ອຍວາງ, ເມື່ອເຮົາເຫັນວ່າຊີວິດເປັນພຽງການວຽນວ່າຍຊົ່ວຄາວ, ມັນຈະຊ່ວຍໃຫ້ເຮົາບໍ່ຍຶດຕິດກັບສິ່ງຂອງ, ຕຳແໜ່ງ ຫຼື ບັນຫາຕ່າງໆໃນຊີວິດຫຼາຍຈົນເກີນໄປ. ຄວາມໂສກເສົ້າເສຍໃຈຕ່າງໆ ລ້ວນແລ້ວແຕ່ເປັນພຽງເລື່ອງຊົ່ວຄາວ, ຄືບໍ່ນານກໍຜ່ານໄປ. ຂໍ້ທີສອງ, ຈົ່ງໃຊ້ຊີວິດໃຫ້ມີຄວາມສຸກ. ນີ້ແມ່ນຂໍ້ສະຫຼຸບ ແລະ ການໃຫ້ຄຳແນະນຳຈາກການຮັບຮູ້ເຖິງຄວາມບໍ່ທ່ຽງນັ້ນໆ. ການໃຫ້ຄຸນຄ່າແກ່ປັດຈຸບັນ, ເມື່ອຮູ້ວ່າທຸກຢ່າງເປັນຂອງຊົ່ວຄາວ, ສິ່ງທີ່ສຳຄັນທີ່ສຸດຄືການສ້າງຄຸນຄ່າ ແລະ ຄວາມໝາຍໃຫ້ແກ່ຊີວິດທີ່ຍັງເຫຼືອຢູ່. ແມ່ນຢູ່ບໍ່ບັນດາທ່ານ? ທ່ານຄິດວ່າແນວໃດ? ສຳລັບເປົ້າໝາຍທີ່ສູງສຸດ ແລະ ຄວາມສຸກໃນທີ່ນີ້ ບໍ່ໄດ້ໝາຍເຖິງຄວາມມ່ວນຊື່ນແບບໂລກໆແຕ່ພຽງຢ່າງດຽວ, ແຕ່ໝາຍເຖິງການດຳເນີນຊີວິດຢ່າງມີສະຕິ, ບໍ່ສ້າງຄວາມເດືອດຮ້ອນໃຫ້ຕົນເອງ ແລະ ຜູ້ອື່ນ, ເຮັດໃນສິ່ງທີ່ດີງາມ ແລະ ພໍໃຈໃນສິ່ງທີ່ຕົນມີ. ຂໍ້ທີສາມ, ເພາະເຮົາບໍ່ຮູ້ວ່າມື້ໃດຈະເປັນມື້ຈົບຂອງຊີວິດທີ່ມີຢູ່. ປະໂຫຍກນີ້ແມ່ນການເນັ້ນຢ້ຳຄວາມສຳຄັນຂອງເວລາ ແລະ ຄວາມບໍ່ແນ່ນອນ. ທຳມະດາຂອງການຕາຍ, ຂຶ້ນຊື່ວ່າການຕາຍສາມາດມາເຖິງໄດ້ທຸກເວລາ ໂດຍບໍ່ມີການບອກລ່ວງໜ້າ, ບໍ່ວ່າຈະຍ້ອນພະຍາດ, ອຸບັດຕິເຫດ ຫຼື ຄວາມຊະລາ, ຄວາມເຖົ້າ. ການກະຕຸ້ນໃຫ້ລົງມືເຮັດ, ຄວາມບໍ່ແນ່ນອນນີ້ເປັນສິ່ງກະຕຸ້ນໃຫ້ເຮົາບໍ່ຄວນຜັດວັນປະກັນມື້ໃນການເຮັດສິ່ງທີ່ດີໆ, ການສະແດງຄວາມຮັກ, ການໃຫ້ອະໄພ ຫຼື ການເຮັດໃຫ້ຊີວິດຂອງຕົນເອງ ແລະ ຄົນອ້ອມຂ້າງມີຄວາມສຸກ. ຂໍ້ຄວາມຫຼັກໆທີ່ຕ້ອງການສື່ສານ. ຄຳເວົ້ານີ້ແມ່ນຕ້ອງການໃຫ້ເຮົາເບິ່ງໂລກຕາມຄວາມເປັນຈິງ ແລະ ຍອມຮັບວ່າທຸກສິ່ງທຸກຢ່າງມີວັນສິ້ນສຸດ. ແທນທີ່ຈະຢ້ານຄວາມຕາຍ ຫຼື ຍຶດຕິດກັບສິ່ງທີ່ບໍ່ທ່ຽງແທ້, ໃຫ້ເຮົາປ່ຽນມາໃຊ້ພະລັງງານທັງໝົດທີ່ມີ ເພື່ອດຳເນີນຊີວິດຢ່າງມີຄຸນຄ່າ ແລະ ມີຄວາມສຸກທີ່ສຸດໃນທຸກໆມື້ທີ່ຫາຍໃຈຢູ່. ແລ້ວເຈົ້າຄິດວ່າຄຳເວົ້ານີ້ສຳຄັນແນວໃດຕໍ່ການດຳເນີນຊີວິດປະຈຳວັນຂອງເຈົ້າ? ສະບາຍດີ ແລະ ຂໍຂອບໃຈທຸກໆທ່ານ.